ສະບາຍດີ ມື້ນີ້ຢູ່ເພຈ ຢູ່ຊ່ອງຄົນຮັກສວນຄືເກົ່າເນາະ. ມື້ນີ້ຊິພາມາປູກກາເຟ ຕົ້ນກາເຟຕົ້ນອ່ອນ. ນີ້ອາຍຸ ນີ້ເປັນເບ້ຍ ເພິ່ນກຳລັງຊຳໄດ້ເດືອນປາຍ ເປັນຕົ້ນໜຶ່ງ. ຊິພາມາປູກ ເບິ່ງວິທີການປູກຕົ້ນອ່ອນເຮັດຈັ່ງໃດເນາະ. ມືໃໝ່ປູກກາເຟນີ້ ວິທີການປູກເຮັດຈັ່ງໃດໃຫ້ມັນງາມນີ້ ເຮົາກໍຊິມາຮອງພື້ນຂຸມ ຂຸດຂຸມຂະໜາດ 40 ຄູນ 40 ເນາະ. ຮອງພື້ນດ້ວຍຝຸ່ນຄອກເຮົາ ປະສົມຂີ້ກາເຟ ຝຸ່ນຄອກ ຂີ້ກາເຟ ຕົ້ນລະໂລ ເຮົາຊິມາປູກ ເພື່ອໃຫ້ມັນງາມຂຶ້ນເລີຍ ໃຫ້ມັນໃຫຍ່ໄວ. ເຮົາກໍຊິເອົາດິນລົງເພື່ອບໍ່ໃຫ້ມັນ ຮາກມັນເຂັ້ມໂພດ. ດິນລົງຈັກໜ່ອຍ ຖົມຂີ້ກາເຟ. ຫຼັງຈາກນັ້ນກໍຊິເລີ່ມການປູກ. ປູກກໍບໍ່ໃຫ້ເລິກເກີນໄປເນາະ ເບ້ຍ ບໍ່ໃຫ້ເບ້ຍນີ້ລົງເລິກເກີນໄປ ໃຫ້ມັນຢູ່ເທິງ ໃຫ້ພຽງໜ້າດິນພໍດີ ເບົ້າກາເຟ ໃຫ້ຮາກມັນຢູ່ພຽງໜ້າດິນພໍດີ. ເພາະວ່າຕົ້ນກາເຟຫາອາຫານນີ້ແມ່ນຫາຢູ່ເທິງໜ້າດິນ ບໍ່ໄດ້ຫາຢູ່ພື້ນເນາະ. ໂຕນີ້ກໍຊິຄືກັນ ເບ້ຍງາມໆເລີຍນີ້ ປູກ. ຫຼັງຈາກນັ້ນເຮົາກໍຊິມາເບິ່ງວ່າ ຮາກນີ້ມີຮາກ ເປັນຮາກແງ່ມບໍ່ ຫຼືວ່າບໍ່ແງ່ມ. ເຮົາເບິ່ງ ຖ້າເປັນຮາກແງ່ມຫັ້ນກໍແມ່ນຖິ້ມເລີຍເນາະ, ຄັນວ່າບໍ່ມີແງ່ມເຮົາກໍຈະປູກ. ສຳຄັນແມ່ນເບິ່ງຮາກ ຄັນເປັນຮາກແງ່ມ ເຮົາກໍຖິ້ມເລີຍ ບໍ່ຕ້ອງປູກ. ຮາກນີ້ມັນບໍ່ແງ່ມເດ້ ເຮົາກໍປູກໄດ້. ຫຼັງຈາກທີ່ປູກລົງຂຸມແລ້ວ ເຮົາກໍຊິຄຸມໃຫ້ແໜ້ນໆ ຄຸມໃຫ້ດິນແໜ້ນໆ ເພາະວ່າຊ່ວງນີ້ເປັນຊ່ວງປາຍຝົນນະ. ເສັດໄປເນາະ ສອງຕົ້ນ. ຂຸມນີ້ກໍຄືກັນເນາະ ປູກກໍແມ່ນປູກຄືກັນ ເອົາດິນລົງ ຈິກຖົງຢາງ ແລ້ວກະເບິ່ງຮາກແງ່ມ ປູກກໍບໍ່ໃຫ້ຮາກມັນນີ້ພໍດີພຽງກັບໜ້າດິນພໍດີ. ຈິກຖົງຢາງ ແລ້ວກະເບິ່ງຮາກແງ່ມ. ອີກຕົ້ນໜຶ່ງ ປູກຖົງຢາງກໍເບິ່ງຮາກແງ່ມເນາະ. ວິທີການປູກ ສຳຄັນແມ່ນຮອງພື້ນ ຢູ່ຝຸ່ນເຮົາຫັ້ນແຫຼະ ມັນຊິໄດ້ໃຫຍ່ງາມໄວ. ກໍຊິມີແຕ່ສ່ຳນັ້ນແຫຼະເນາະ ວິທີການປູກ ສຳຄັນກໍແມ່ນບໍ່ໃຫ້ຫຍ້າຂຶ້ນ.